ສະບາຍເລີຍທຸກຄົນ, ມື້ນີ້ເຮົາຊິພາໄປບຸນບັ້ງໄຟວັງວຽງ ມ່ວນທີ່ກັບອັນທີມງານອາລູຊິງນະ. ກະວິທີກະວິບາກຈັ່ງຊີ້ແຫຼະ, ທີມງານພວກເຮົາກະໄດ້ ຈັກອີ່ຫຍັງຂາຍອີ່ຫຍັງຫັ້ນນະ ຈະເບິ່ງນີ້. ນີ້ກະເຮັດ ເພິ່ນກຳລັງເຮັດ ຜູ້ສາວກະງາມ. ນີ້ເພິ່ນຕິດອັນນີ້ແຫຼະ ເຮັດຫຍັງເອົາທິດຊູມາຕິດໃສ່ນີ້ ບໍ່ເຂົ້າໃຈ. ຂຽນ ອັນຕອນທ້າຍເພິ່ນອີ່ຫຍັງເກາະ ມີຮອດໃສ່ນົມພຸ້ນເດ້. ເບິ່ງຕອນທ້າຍຄລິບເດີ ທ້າຍຄລິບມີນົມມີຫຍັງ ໂອ້ ຄັກ. ເພິ່ນກະແກ່ກັນ ຜູ້ໃດເຂົ້າບໍ່ໄດ້ກະແກ່ເຂົ້າຈັ່ງຊີ້ແຫຼະ. ມາແຕ່ເຊົ້າ ຕື່ນແຕ່ເຊົ້າພຸ້ນເດ້ ໄປນຳເຂົາເຈົ້ານີ້ 9 ໂມງເຊົ້ານີ້ ກະປະມານນີ້ເດ້ 9 ໂມງເຊົ້ານະ. ຄົນຍັງບໍ່ມາຫຼາຍ ເພາະວ່າ ໂອ້ ຮອດ 2-3 ໂມງເຕັມເລີຍຊື່ເລີຍ. ນີ້ແຫຼະ ນີ້ເພິ່ນຂາຍອີ່ຫຍັງ ອັນນີ້ງົງຢູ່. ໂອ້ ສາວທາງວັງວຽງ ງອງແງງ ງອງແງງ ງອງແງງ. ມີແຕ່ເດັກນ້ອຍເນາະ. ຝຣັ່ງມັນຄືຊິງົງເນາະ ໂອ້ ພວກຫ່ານີ້ໄປຈູດອີ່ຫຍັງນີ້ນະ ບ້ານກູນີ້ຈູດເປັນເມັດຊາຍພຸ້ນນະ. ອັນນີ້ມີແຕ່ເດັກນ້ອຍເນາະ ເດັກນ້ອຍ 15-16 ປີເນາະ ຈູດເນາະ ບັ້ງໄຟຢ້ານ ເຂົາບໍ່ຢ້ານເນາະ. ໂຕນີ້ແຫຼະເປັນວິທີສຳຄັນທີ່ເຂົາເຈົ້າຕຳມືເປັນຕາຢ້ານເດ້ເນາະ. ໃສ່ເອົານົມທາໆ ແລ້ວກະຍັດເຂົ້າໄປ. ປ້າ ຝຣັ່ງມາເຫັນມັນຄ້າຍໆຄືວ່າແບບການມີຊັອກກັນຫັ້ນນະ.